ຊີວິດຂອງມະນຸດເຮົາບໍ່ໄດ້ຂຶ້ນຢູ່ກັບດິນຟ້າອາກາດ, ວັດຖຸສິ່ງຂອງ, ແຕ່ຂຶ້ນຢູ່ກັບພະເຈົ້າ, ອົງພະຜູ້ສ້າງ ແລະ ອົງພະຜູ້ຈັດຕຽມ. ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion. ມື້ນີ້ຈະພົບກັບຂ້ານ້ອຍ ສາດສະດາຈານ ວົງເດືອນ ແສງອ່ອນ ເປັນຊີວິດພິບານ ຊ່ວຍຢູ່ຄຣິສຕະຈັກນາຄຳ. ແລະ ມື້ນີ້ເນາະ ພະຄຳທີ່ຈະນຳມາໜູນໃຈພວກເຮົາທຸກໆຄົນໃນມື້ນີ້ກໍຄືຢູ່ໃນພະຄຳພີ 1 ເປໂຕ ບົດທີ 5 ຂໍ້ທີ 7 ຊຶ່ງກ່າວໄວ້ວ່າ, ຈົ່ງປະຄວາມກະວົນກະວາຍຂອງພວກເຈົ້າໄວ້ກັບພະອົງ, ເພາະວ່າພະອົງຊົງຫ່ວງໃຍພວກເຈົ້າຢູ່. ໃຫ້ພວກເຮົາຮ່ວມໃຈກັນອະທິຖານກ່ອນເນາະ, ຂໍການຊົງນຳພາທີ່ມາຈາກພະເຈົ້າດ້ວຍກັນ. ຂ້າແດ່ພະເຈົ້າພະບິດາ, ສັນລະເສີນນະມັດສະການພະເຈົ້າ, ພວກລູກຂອບຄຸນພະເຈົ້າສຳລັບວັນນີ້ທີ່ໃຫ້ພວກລູກມີໂອກາດມາຟັງຖ້ອຍຄຳຂອງພະເຈົ້າດ້ວຍກັນ. ຂໍພະວິນຍານບໍລິສຸດເຈົ້າຊົງໂປດນຳພາ ແລະ ເປີດຕາໃຈພວກລູກ, ສັ່ງສອນ, ເຕືອນສະຕິ, ໜູນໃຈພວກລູກໂດຍຜ່ານຖ້ອຍຄຳຂອງພະອົງ. ຂໍພະວິນຍານເປີດຕາໃຈພວກລູກທີ່ຈະຮັບເອົາຖ້ອຍຄຳຂອງພະອົງເຂົ້າມາໃນຊີວິດ. ຈຶ່ງອະທິຖານມອບໂອກາດນີ້ໄວ້ກັບພະອົງໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າສຳລັບວັນນີ້ເນາະ. ຫົວຂໍ້ທີ່ຈະແບ່ງປັນໃນມື້ນີ້ແມ່ນ ເປັນຫຍັງຈຶ່ງຍັງກັງວົນຢູ່? ແນ່ນອນວ່າເຊື່ອວ່າພີ່ນ້ອງທີ່ຮັກ, ບໍ່ຮູ້ວ່າພີ່ນ້ອງທຸກຄົນນະ ເຄີຍບໍ່ມີຄວາມກັງວົນຢູ່ໃນຊີວິດ? ແນ່ນອນເນາະ, ຂ້ານ້ອຍເຊື່ອວ່າພີ່ນ້ອງທຸກຄົນເນຍຕ້ອງມີຄວາມກັງວົນຢູ່ໃນຊີວິດຢ່າງແນ່ນອນ. ຂ້ານ້ອຍຜູ້ໜຶ່ງກໍເປັນເໝືອນກັນເນາະ, ທີ່ຜ່ານມາມັກເປັນຄົນຄິດນ້ອຍຄິດໃຫຍ່ ແລະ ກໍມີຄວາມກັງວົນຢູ່ໃນຊີວິດຢູ່ຕະຫຼອດເວລາ ແລະ ກໍເຄີຍກະວົນກະວາຍ. ຂ້ານ້ອຍເນຍເຊື່ອວ່າທຸກຄົນນີ້ມີແນ່ນອນເນາະ, ຄວາມວິຕົກກັງວົນ ບໍ່ວ່າຈະເປັນວິຕົກກັງວົນໃນສະຖານະການຕ່າງໆ, ໂຄວິດເນາະ, ໄຂ້ຫວັດໃຫຍ່, ໄພພິບັດ, ໄພນ້ຳຖ້ວມ, ສະຖານະການການເງິນ, ເງິນເຟີ້, ບັນຫາສຸຂະພາບ, ບໍ່ວ່າຈະເປັນບັນຫາຄອບຄົວ, ລູກເຕົ້າ, ຜົວເມຍຕ່າງໆທີ່ເນາະ, ບໍ່ວ່າຈະເປັນບັນຫາການຮຽນ, ການທຳງານ, ເຮັດໃຫ້ຫຼາຍໆຢ່າງເນາະ ມັນສັບສົນວຸ່ນວາຍຢູ່ໃນຊີວິດຂອງເຮົາ. ແລະ ບາງເທື່ອເນາະ ຄວາມກັງວົນເຫຼົ່ານີ້ເນາະ ກໍເຮັດໃຫ້ເຮົານັ້ນບໍ່ສະບາຍ, ບໍ່ວ່າທາງດ້ານຮ່າງກາຍ ແລະ ກໍຈິດໃຈ ແລະ ກໍສຸຂະພາບຈິດ ແລະ ຈົນວ່າເຈັບຫົວຈົນໄມເກຣນຂຶ້ນ, ກໍຄືເຈັບຫົວໂດຍບໍ່ຢຸດບໍ່ເຊົາຈັກເທື່ອ ແລະ ເຮັດໃຫ້ເຮົານັ້ນນະຂາດສະມາທິ ແລະ ຢ້ານກົວສິ່ງທີ່ຈະເກີດຂຶ້ນໃນຂ້າງໜ້າ. ໃນເມື່ອການວິຕົກກັງວົນນີ້ເນາະ ເຮັດໃຫ້ເຮົາເປັນທຸກຫຼາຍ ແລະ ສົ່ງຜົນຕໍ່ສຸຂະພາບທາງກາຍຂອງເຮົາໄດ້ເຖິງຂະໜາດນີ້ເນາະ, ແລ້ວເປັນຫຍັງພວກເຮົາຈຶ່ງຕ້ອງວິຕົກກັງວົນຢູ່? ເປັນຫຍັງ? ເມື່ອກ່ອນເນາະ ອາດາມກັບເອວາໃນພະຄຳຂອງພະເຈົ້າເນາະ ໃນພະຄຳພີເດີມ, ເມື່ອກ່ອນໃນອາດາມເອວາໄດ້ໃຊ້ເວລາຢູ່ກັບພະເຈົ້າຕະຫຼອດເວລາ, ທັງກາງເວັນເນາະ ພວກເພິ່ນກໍນັ້ນກໍອອກໄປຊອກຢູ່ຫາກິນປົກກະຕິ, ແຕ່ພໍຕອນແລງມາ ພະເຈົ້າໄດ້ລົງມາຫາພວກເພິ່ນ ແລະ ພະເຈົ້າໄດ້ໂອ້ລົມສົນທະນາຢູ່ກັບພວກເພິ່ນ ແລະ ເພິ່ນມີຫຍັງເພິ່ນກໍໂອ້ລົມສົນທະນາຢູ່ກັບພະເຈົ້າຕະຫຼອດເວລາ ແລະ ເຮັດຢູ່ເລື້ອຍໆ. ເມື່ອມະນຸດຕົກຢູ່ໃນຄວາມຜິດບາບ ແລະ ຖືກຕັດຂາດອອກຈາກພະເຈົ້າ, ກໍເຮັດໃຫ້ມະນຸດນັ້ນອອກຫ່າງຈາກພະເຈົ້າ, ຫ່າງເຫີນອອກຈາກພະເຈົ້າໃນພະທຳປະຖົມມະການເນາະ, ປະຖົມມະການບົດທີ 3 ຂໍ້ທີ 17 ເຖິງ 19. ມະນຸດຕ້ອງເຮັດວຽກໜັກເພື່ອຫາລ້ຽງຊີບເນາະ, ດ້ວຍເຫດຜົນນີ້ມະນຸດຈຶ່ງອອກຫ່າງຈາກພະເຈົ້າ. ແຕ່ວ່າພະເຈົ້ານັ້ນຊົງຮັກມະນຸດຢູ່, ແຕ່ວ່າໃນຄວາມບາບນັ້ນເນາະ ໄດ້ມາແຍກມະນຸດນັ້ນອອກຈາກພະເຈົ້າ ແລະ ຂາດຄວາມສຳພັນກັບພະເຈົ້າ. ຕໍ່ມາເມື່ອມະນຸດຖືກຕັດຂາດອອກຈາກພະເຈົ້າແລ້ວເນາະ, ມະນຸດກໍບໍ່ສາມາດທີ່ຈະເຂົ້າຫາພະເຈົ້າ, ໃກ້ພະເຈົ້າໄດ້ອີກເນາະ, ເພາະວ່າຕົວເອງມີຄວາມອາຍ, ເພາະຄວາມບາບໄດ້ມາຂວາງກັ້ນລະຫວ່າງມະນຸດກັບພະເຈົ້າ. ແລະ ມະນຸດນັ້ນກໍດຳເນີນຊີວິດໂດຍອາໄສສະຕິປັນຍາຂອງຕົວເອງ, ອາໄສຄວາມຮູ້, ອາໄສຄວາມສາມາດຂອງຕົນເອງ. ເມື່ອມີບັນຫາ ກໍບໍ່ມີທາງອອກ, ບໍ່ມີວິທີການແກ້ໄຂກັບບັນຫາ, ໄດ້ແຕ່ແບກໄວ້ບັນຫານັ້ນໄວ້ກັບຕົວເອງຢູ່ຕະຫຼອດເວລາ, ເຊິ່ງເຮັດໃຫ້ເກີດຄວາມຄຽດ ແລະ ໝົດຫວັງໃນຊີວິດ. ຫຼາຍໆກວ່ານັ້ນເນາະ ມະນຸດກໍມີຄວາມໂລບເກີດຂຶ້ນໃນຊີວິດ, ຍິ່ງຈອງຫອງ, ຂາດສັນຕິສຸກ ແລະ ສຸດທ້າຍກໍຈົ່ມຕໍ່ວ່າຕໍ່ພະເຈົ້າ. ແລ້ວພວກເຮົາຈະມີວິທີການເອົາຊະນະກັບຄວາມວິຕົກກັງວົນໃນຊີວິດນີ້ໄດ້ແນວໃດ? ໃນພະຄຳຂອງພະເຈົ້າ ໃນພະທຳມັດທາຍບົດທີ 6 ຂໍ້ທີ 27 ໄດ້ກ່າວວ່າ, ມີຜູ້ໃດແດ່ໃນພວກເຈົ້າທີ່ມີຄວາມກະວົນກະວາຍ ແລ້ວຕໍ່ອາຍຸໃຫ້ມີຊີວິດຍືນຍາວໄດ້ອີກຈັກໜ້ອຍໜຶ່ງ? ໃນພະຄຳຂອງພະເຈົ້າໄດ້ກ່າວຢ່າງນີ້, ເມື່ອຄວາມກະວົນກະວາຍບໍ່ໄດ້ເຮັດໃຫ້ຊີວິດຂອງພວກເຮົານັ້ນຍືນຍາວອອກໄປໄດ້ເລີຍ, ແລະ ມະນຸດຈະລະບາຍຄວາມຄຽດ ແລະ ຄວາມວິຕົກກັງວົນໃນຊີວິດນີ້ໄດ້ຢູ່ໃສ? ເປັນຄຳຖາມທີ່ວ່າໜ້າສົນໃຈເນາະ. ໃນພະຄຳພີເພງສັນລະເສີນ ບົດທີ 62 ຂໍ້ 8 ໄດ້ກ່າວວ່າ, ຈົ່ງໄວ້ວາງໃຈໃນພະເຈົ້າໄດ້ທຸກເວລາ, ຈົ່ງທູນຄວາມເດືອດຮ້ອນທຸກຢ່າງໃຫ້ພະອົງຟັງ, ເພາະພະອົງເປັນທີ່ໜຶ່ງຂອງພວກເຮົາ. ເອເມນ. ນີ້ເປັນຄຳຂຽນຂອງກະສັດເດວິດ ໄດ້ຂຽນບົດນີ້ເນາະ ໃນຊ່ວງເວລາທີ່ເພິ່ນນັ້ນມີຄວາມທຸກລຳບາກໃຈຫຼາຍ. ເພິ່ນຮ້ອງໄຫ້ເກືອບທຸກຄືນເລີຍເນາະ. ເພິ່ນຂໍໃຫ້ພະເຈົ້າທີ່ຈະນັບນ້ຳຕາທຸກຢົດທີ່ໄຫຼອອກມາຈາກຕາຂອງເພິ່ນ ແລະ ໄດ້ລະບາຍໃຫ້ພະເຈົ້າຟັງໃນທຸກເລື່ອງ. ເຊັ່ນວ່າເນາະ ບາງຄັ້ງເນຍ ພວກເຮົາກໍເໝືອນກັນເນາະ, ບາງຄັ້ງເນຍ ພວກເຮົາກໍຈະມັກ ມີຫຍັງພວກເຮົາກໍຈະມັກລະບາຍໃຫ້ກັບຄົນໃດຄົນໜຶ່ງຟັງ, ແຕ່ວ່າຜູ້ທີ່ເຮົາລະບາຍໃຫ້ຟັງ ກໍຄືຜູ້ຟັງນັ້ນເນາະ, ບາງຄັ້ງເຂົາເຈົ້າກໍສາມາດຈະຊ່ອຍເຮົາໄດ້ ແຕ່ກໍບໍ່ຊ່ອຍໄດ້ໝົດທຸກຢ່າງເນາະ, ແຕ່ກໍຊ່ວຍໄດ້ໝົດທຸກຢ່າງ ຫຼືວ່າບາງຄັ້ງກໍບໍ່ອາດຈະຊ່ວຍເຮົາໄດ້ເລີຍເນາະ. ແຕ່ວ່າພວກເຮົາເນຍລະບາຍກັບພະເຢຊູຄຣິດເຈົ້າໄດ້, ພະອົງຊົງເປັນພະເຈົ້າອົງທ່ຽງແທ້, ພະອົງຍິ່ງໃຫຍ່ ສາມາດຊ່ວຍພວກເຮົາໄດ້. ບໍ່ສະເພາະແຕ່ວ່າພະອົງສາມາດຊ່ວຍພວກເຮົາໄດ້, ພະອົງຍັງສາມາດທີ່ຈະເອົາຄວາມກັງວົນ ຫຼືວ່າເອົາຄວາມວິຕົກກັງວົນໃນຊີວິດຂອງເຮົານີ້ນະອອກໄປ, ແລະ ພະອົງຍັງສາມາດຈະຊ່ວຍເຮົາ ປົດປ່ອຍເຮົານີ້ອອກຈາກຄວາມຜິດບາບໄດ້ອີກ, ອອກຈາກທຸກບັນຫາ ແລະ ໃຫ້ທາງອອກທີ່ດີກັບເຮົາ. ດັ່ງນັ້ນ ໃຫ້ພວກເຮົາທີ່ຈະປະຄວາມກະວົນກະວາຍໄດ້ທີ່ພະອົງ. ພະອົງຈະເລົ້າໂລມຈິດໃຈຂອງພວກເຮົາ ແລະ ເຮັດໃຫ້ຈິດໃຈຂອງພວກເຮົານັ້ນສົດຊື່ນຂຶ້ນໃໝ່ທຸກໆວັນ. ເມື່ອພວກເຮົາຮູ້ເຊັ່ນນີ້ແລ້ວເນາະ, ພວກເຮົາຍັງຈະມີຄວາມກະວົນກະວາຍຢູ່ບໍ່? ບໍ່ວ່າພວກເຮົາທີ່ກຳລັງມີຄວາມກະວົນກະວາຍຢູ່ໃນເວລານີ້ເນາະ, ໃຫ້ພວກເຮົາທີ່ຈະປະຄວາມກະວົນກະວາຍນັ້ນໄວ້ທີ່ພະອົງ. ພະຄຳພະເຈົ້າໃນພະທຳມັດທາຍບົດທີ 6 ຂໍ້ທີ 25 ກ່າວວ່າ, ດັ່ງນັ້ນເຮົາຈຶ່ງບອກພວກເຈົ້າບໍ່ໃຫ້ກະວົນກະວາຍເຖິງເລື່ອງອາຫານສຳລັບຊີວິດຕົນ, ວ່າຈະກິນຫຍັງ, ຈະດື່ມຫຍັງ, ຫຼື ເລື່ອງເຄື່ອງນຸ່ງຫົ່ມສຳລັບຮ່າງກາຍ. ຊີວິດສຳຄັນກວ່າອາຫານ ແລະ ອາຫານກໍສຳຄັນກວ່າເຄື່ອງນຸ່ງຫົ່ມ ບໍ່ແມ່ນບໍ? ອາຫານ, ການກິນ, ເຄື່ອງນຸ່ງຫົ່ມ ເປັນຄວາມຕ້ອງການຂອງຂັ້ນພື້ນຖານຂອງມະນຸດໃນການດຳເນີນຊີວິດປະຈຳວັນໃນແຕ່ລະວັນ. ແຕ່ສິ່ງເຫຼົ່ານີ້ພະເຈົ້າສາມາດທີ່ຈະຈັດຕຽມໄວ້ໃຫ້ແກ່ເຮົາ. ເຮົາສັງເກດເບິ່ງວ່າໃນທ້ອງອາກາດເນາະ, ນົກທີ່ບິນເວີນໆຢູ່ໃນທ້ອງອາກາດ, ໃນທ້ອງຟ້າເນາະ, ມັນບໍ່ໄດ້ໄປຫວ່ານພືດ, ບໍ່ໄດ້ໄປເກັບກ່ຽວ, ແຕ່ພະເຈົ້າກໍຍັງຊົງລ້ຽງດູນົກເຫຼົ່ານັ້ນ. ຫຼຽວເບິ່ງໃນດອກຫຍ້າຢູ່ໃນທົ່ງນາ, ບໍ່ວ່າຈະເປັນດອກໄມ້ປ່າ, ບໍ່ໄດ້ພຽນ, ບໍ່ໄດ້ອີ່ຫຍັງ, ພະເຈົ້າກໍຊົງຕົບແຕ່ງມັນໃຫ້ສວຍງາມຂຶ້ນ ແລະ ມັນກໍຍັງມີຊີວິດຢູ່ໄດ້. ແລະ ຊີວິດຂອງເຮົາ, ຊີວິດຂອງມະນຸດເຮົານັ້ນ ກໍລື່ນກວ່ານົກທີ່ຢູ່ໃນອາກາດ ແລະ ດອກໄມ້ທີ່ຢູ່ໃນທົ່ງນາ. ຄຸນຄ່າຂອງເຮົານັ້ນຫຼາຍກວ່າສິ່ງເຫຼົ່ານັ້ນ. ພະເຈົ້າຈະຕົບແຕ່ງຊີວິດຂອງເຮົານັ້ນຫຼາຍຂະໜາດໃດ? ໃນພະທຳມັດທາຍບົດທີ 6 ຂໍ້ 33 ກ່າວວ່າ, ແຕ່ກ່ອນອື່ນ ທ່ານທັງຫຼາຍຈົ່ງສະແຫວງຫາລາຊະຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງກ່ອນ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ທ່ານ. ເອເມນ. ພະຄຳພະເຈົ້າເນາະ, ພະເຢຊູຄຣິດເຈົ້າໄດ້ໜູນໃຈພວກເຮົາໃຫ້ສະແຫວງຫາພະເຈົ້າກ່ອນສິ່ງອື່ນໃດ. ປະຄວາມກະວົນກະວາຍຂອງພວກເຮົາໄວ້ຢູ່ທີ່ພະອົງ ແລະ ເຊື່ອວາງໃຈໃນພະອົງ. ຢ່າເພິ່ງພາຄວາມຮອບຮູ້ຂອງເຮົາ, ຢ່າເພິ່ງພາສະຕິປັນຍາຂອງພວກເຮົາ, ຢ່າເພິ່ງພາຄວາມເຂົ້າໃຈຂອງພວກເຮົາ, ແຕ່ໃຫ້ພວກເຮົານັ້ນຫິວກະຫາຍຫາພະອົງຫຼາຍຍິ່ງຂຶ້ນ, ຫຼາຍຍິ່ງຂຶ້ນ ແລະ ມອບແຜນການຂອງພວກເຮົາທຸກຢ່າງນັ້ນໄວ້ກັບພະເຈົ້າ ແລະ ພະເຈົ້າຈະຊົງຈັດຕຽມສິ່ງຕ່າງໆນັ້ນໃຫ້ແກ່ເຮົາ. ດັ່ງນັ້ນ ໃຫ້ພວກເຮົາທີ່ຈະປະຄວາມກະວົນກະວາຍຂອງພວກເຮົາໃນວັນນີ້ໄວ້ກັບພະເຈົ້າ ແລະ ໃຫ້ພະອົງນັ້ນທີ່ຈະເຂົ້າມາຫອບຫິ້ວແບກຫາມເອົາບັນຫາທຸກຢ່າງໃນຊີວິດຂອງເຮົາໄວ້ ແລະ ໃຫ້ເຮົາທີ່ຈະສະແຫວງຫາພະອົງຫຼາຍຍິ່ງຂຶ້ນ ແລ້ວຈິດວິນຍານຂອງພວກເຮົາກໍຈະເລີນເຕີບໃຫຍ່ຂຶ້ນ, ໄດ້ຮັບການຈະເລີນເຕີບໃຫຍ່, ໄດ້ຮັບການປ່ຽນແປງໃໝ່ຂຶ້ນທຸກໆວັນ ແລະ ອີ່ມເຕັມຢູ່ສະເໝີ. ໃຫ້ພວກເຮົາອະທິຖານຂອບຄຸນພະເຈົ້າດ້ວຍກັນ ສຳລັບຖ້ອຍຄຳຂອງພະເຈົ້າມາເຖິງພວກເຮົາໃນວັນນີ້. ຂ້າແດ່ພະເຈົ້າພະບິດາ, ພວກລູກຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າມາເຖິງພວກລູກໃນວັນນີ້. ພະອົງເຈົ້າຂ້າ, ພະອົງເຈົ້າຊົງເປັນພະເຈົ້າທີ່ໃຫ້ໂອກາດພວກລູກ ແລະ ຮັກພວກລູກ ແລະ ຮັບຟັງພວກລູກຢູ່ສະເໝີ ແລະ ພະອົງເປັນພະເຈົ້າທີ່ຈັດຕຽມທຸກສິ່ງໄວ້ສຳລັບລູກຂອງພະອົງ. ແມ່ນວ່າພວກລູກຈະມີຄວາມກະວົນກະວາຍຢ່າງມາກມາຍໃນຊີວິດ, ແຕ່ພະເຈົ້ານັ້ນກໍບອກໃຫ້ພວກລູກທີ່ຈະປະສິ່ງເຫຼົ່ານັ້ນໄວ້ໃຫ້ກັບພະອົງ. ພະອົງຈະຊົງຈັດຕຽມສິ່ງທຸກສິ່ງໄວ້ໃຫ້ກັບພວກລູກແລ້ວ. ພະອົງເຈົ້າຂ້າ, ຂອບຄຸນພະອົງ. ຂໍພະເຈົ້າຊ່ວຍພວກລູກ, ຂໍພະວິນຍານບໍລິສຸດເຈົ້າຈະຊ່ວຍພວກລູກ ທີ່ຈະໃຫ້ພວກລູກທີ່ຈະສາມາດທີ່ຈະປະຄວາມກະວົນກະວາຍທຸກຢ່າງນັ້ນໄວ້ທີ່ພະອົງ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າໃນວັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ພະເຈົ້າອວຍພອນ ແລະ ພົບກັນໃໝ່ໃນໂອກາດໜ້າ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.